ຂຶ້ນຜູ້ດຽວທຸກຄົນ ກໍຄືເຮົາເອົານ້ຳມັນລົດຈັກໄປເຕີມໃນປ້ຳ 100,000 ທຸກຄົນ ແລ້ວກໍຊື້ລີນຊິໄປປ່ຽນນີ້ນະ ເພາະວ່າເຮົາຂຶ້ນສອງສາມເທື່ອແລ້ວເຮົາບໍ່ໄດ້ປ່ຽນລີນຈັກເທື່ອ. ມື້ນີ້ຄິດວ່າຊິປ່ຽນລີນພ້ອມທຸກຄົນເອີຍ ແຕ່ບໍ່ຮູ້ວ່າລົດຊິຕິດໄດ້ຫຼືບໍ່. ນັ່ງພັກຜ່ອນກ່ອນທຸກຄົນ. ໂອ້ ເມື່ອຍຄັກອີ່ຫຼີບາດນີ້ ກໍຄືເດີນທາງຄົນດຽວຈະເປັນແບບນີ້ແຫຼະທຸກຄົນ. ຄືເຮົາລັອກໄວ້ໃນນີ້ນີ້ແຕ່ດົນເຕີບແລ້ວເດ້ທຸກຄົນ ບໍ່ແມ່ນດຽວນີ້ນະ ແຕ່ດອງພັນຮຽງພຸ້ນ ເຮຍສະເລີຍທຸກຄົນ. ຮະ ມາແຕ່ໃສນີ້? ມາແຕ່ພຸ້ນແຫຼະ ມາແຕ່ທັບມັນພູຍອງພຸ້ນແຫຼະ. ໂອ້ ເຫັນບໍ່ ເຄີຍພໍ້ຢູ່ພຸ້ນ? ເຫັນ. ເອົ້າ ຢູ່ໃສເດນີ້ ເຂົາເຈົ້າຢູ່? ເຂົາຢູ່ສີນວນ. ຢູ່ເຊນວນ? ເອີ ເຂົາໄປສີນວນ ໄປນອນຢູ່ສີນວນ. ປາດໂທ້ ທຸກຄົນ ບ່າວສັນຍາຊິໄດ້ເດີນທາງນຳຫຼັງນີ້ກໍພໍແຮງແລ້ວ ຄັນເວົ້າວ່າຊັ້ນ. ອີຫຍັງອັນນີ້ຫັ້ນພໍ່ນີ້ຮະ? ຂຽດ ຂຽດລູກ. ຂຽດ. ເອີ ປໍ ເຕັມຂອງເລີຍ. ໃຊ້ອຶ່ງເດ້ ບໍ່ໄດ້ບໍ່ອຶ່ງ? ບໍ່ ມັນບໍ່ໄດ້ຮ້ອງ. ບໍ່ໄດ້ຮ້ອງ. ມີແຕ່ຂຽດ ໄດ້ແຕ່ຂຽດ. ຕາຍຄັກທຸກຄົນເອີຍ ບາດນີ້ ມີດພ້າກໍບໍ່ໄດ້ຖື. ໂອ້ຍ ຊິເຮັດຈັ່ງໃດບາດນີ້? ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາຄົນເດີນປ່າຄືເກົ່າທຸກຄົນ. ຕອນນີ້ບ່າວສັນຍາໄດ້ເດີນທາງຂຶ້ນພູເຂົາ ຂຶ້ນຄົນດຽວທຸກຄົນເອີຍ. ກໍຄືທັງອີ່ພໍ່ ຫຼືວ່າທັງພານໃຫຍ່ ແລ້ວກໍພານທອງແທ້ ເພິ່ນຢູ່ທ່າຢູ່ເທິງພູເຂົາ ຢູ່ລຳເຊນວນ ເພິ່ນວ່າທຸກຄົນ. ແຕ່ວ່າບ່າວສັນຍາຢາກຂຶ້ນແຕ່ມື້ວານນີ້ ຝົນຕົກແຮງໆທຸກຄົນ ຈົນກວ່າເປັນມື້ນີ້ຈັ່ງໄດ້ຂຶ້ນໄປ. ແຕ່ໄດ້ຂຶ້ນຄົນດຽວຄືເກົ່າທຸກຄົນເອີຍ. ເພື່ອຊິຮອດລຳເຊນວນນີ້ກໍ ໂອ້ ບໍ່ໄດ້ທຳມະດາເດ້ທຸກຄົນ. ອີກຢ່າງກໍຈຸດນັດພົບກໍຄືລຳເຊນວນຢ່າງດຽວ. ບ່າວສັນຍາກໍໄດ້ຖືນ້ຳມັນແດ່ທຸກຄົນ ແລ້ວກໍອັນເຂົ້າແດ່ນະ. ພຸ້ນແຫຼະ ຂຶ້ນໄປອັນໃສ່ລົດໃສ່ລາງຢູ່ເທິງພູເຂົາພຸ້ນແຫຼະ. ບໍ່ຮູ້ວ່າລົດເຮົາກໍຈັກຊິຕິດຫຼືບໍ່ທຸກຄົນ. ທາງບ່າວສັນຍາກໍຈອດໄວ້ແຕ່ດົນເຕີບແລ້ວນະ ແຕ່ດອງພັນຮຽງພຸ້ນ. ໄປເບິ່ງນຳກັນທຸກຄົນວ່າຊິເປັນແນວໃດ ຊິຕິດຫຼືບໍ່ນະ. ຂຶ້ນຜູ້ດຽວທຸກຄົນ ກໍຄືເຮົາເອົານ້ຳມັນລົດຈັກໄປເຕີມໃນປ້ຳ 100,000 ທຸກຄົນ ແລ້ວກໍຊື້ລີນຊິໄປປ່ຽນນີ້ນະ ເພາະວ່າເຮົາຂຶ້ນສອງສາມເທື່ອແລ້ວເຮົາບໍ່ໄດ້ປ່ຽນລີນຈັກເທື່ອ. ມື້ນີ້ຄິດວ່າຊິປ່ຽນລີນພ້ອມທຸກຄົນເອີຍ ແຕ່ບໍ່ຮູ້ວ່າລົດຊິຕິດໄດ້ຫຼືບໍ່ ບໍ່ຮູ້ວ່າຍັງຢູ່ບ່ອນເກົ່າຫຼືບໍ່ນະ. ເລີ່ມຊິຮອດຕີນພູແລ້ວທຸກຄົນເອີຍ ເຮົາຈະໄດ້ປີນ. ເມື່ອຍນີ້ໃສກໍພັກຜ່ອນໃນຫັ້ນທຸກຄົນ. ກໍຄືລົດລາງພາຫະນະຂອງເຮົາຈອດຢູ່ເທິງພູເຂົາພຸ້ນນະ. ຂຶ້ນຮອດເຮົາກໍຊິຖ່າຍລີນເພິ່ນ ແລ້ວກໍຊິໃສ່ນ້ຳມັນ. ຫຼັງຈາກນັ້ນຊິສະຕາດລອງເບິ່ງ ຄັນໄປໄດ້ກໍໄປເລີຍທຸກຄົນ ຄັນໄປບໍ່ໄດ້ບ່າວສັນຍາກໍຊິໄດ້ສ້ອມກ່ອນນະ ຫຼືວ່າຕີກັບ. ຄິດວ່າຄັນຍ່າງໄປນີ້ຄືຊິບໍ່ລອດທຸກຄົນ ຄົນດຽວມັນບໍ່ມີໝູ່ເວົ້ານຳນະ. ອີກຢ່າງກະຈາກນີ້ໄປຫາເຊນວນມັນກະໄກພໍສົມຄວນທຸກຄົນ. ຮອດຕີນພູແລ້ວທຸກຄົນ ຊິໄດ້ເດີນທາງຂຶ້ນກ່ອນບາດນີ້. ໂອ້ຍ ບໍ່ຢາກມ່ວນປານໃດທຸກຄົນເອີຍ ເດີນທາງຄົນດຽວ. ແຕ່ພຸ້ນແຫຼະ ມື້ນີ້ຄາດວ່າຊິຮອດທັງທີມງານເລີຍນະ. ເຮົາຊິໄດ້ເດີນທາງໄປ ເຮັດຈັ່ງໃດກໍຊິໃຫ້ມັນຮອດເຊນວນມື້ນີ້ທຸກຄົນ. ຄັນວ່າລົດມໍໄຊເຮົາບໍ່ເປັນໃດໆ ນັ່ງພັກຜ່ອນກ່ອນທຸກຄົນ. ໂອ້ ເມື່ອຍຄັກອີ່ຫຼີບາດນີ້ ກໍຄືເດີນທາງຄົນດຽວຈະເປັນແບບນີ້ແຫຼະທຸກຄົນ. ເມື່ອຍນີ້ໃສເຮົາຊິພັກຜ່ອນຫັ້ນນະ ຈະບໍ່ບັງຄັບໂຕເອງ. ໂອ້ຍ ຂະໜາດວ່າບໍ່ໄດ້ແດດເດ້ນີ້ທຸກຄົນ ມັນບົດນະ. ຝົນຕົກມື້ວານນີ້ກໍຍັງເມື່ອຍສ່ຳນີ້ ຄັນວ່າມັນແດດແມ່ງໆນີ້ຈັກຊິສ່ຳໃດທຸກຄົນເອີຍ. ຍັງພັກສຸດທ້າຍທ້າຍສຸດທຸກຄົນ ກໍຄືພັກນີ້ຈະຮອດລົດເຮົາເລີຍນະ. ໂອ້ຍ ພັກຜ່ອນເປັນຕຶກສີ່ຫ້າເທື່ອທຸກຄົນ ເພາະວ່າມັນເມື່ອຍ ຂຶ້ນແບບບໍ່ໄດ້ພ້າວເລີຍນະມື້ນີ້ ຂຶ້ນແບບຊິວໆທຸກຄົນເອີຍ. ພານເປົ້າໂທມາທຸກຄົນ ເບິ່ງຊິຮັບລອງເບິ່ງ ຄືວ່າເພິ່ນຂຶ້ນພູແລ້ວເພິ່ນລົງມາແລ້ວບໍ່? ໂຫຼ ຂຶ້ນແລ້ວບໍ່? ຂຶ້ນແລ້ວບໍ່? ເອີ ໃສວ່າເຈົ້າຂຶ້ນພູແລ້ວ? ຂ້ອຍລົງມາແຫຼະ. ເອົ້າ ຄືລົງໄວແທ້ ເຂົາພານທອງກໍລົງໝົດແລ້ວບໍ່? ບໍ່ນາ ໄປຄົນລະທາງກັນ ຂ້ອຍຂຶ້ນກັບ ພວກໃນບ້ານນີ້ແຫຼະ. ອໍ ຂຶ້ນຖ້າເພິ່ນຕະນີ້. ເຈົ້າຂຶ້ນແລ້ວບໍ່? ຂຶ້ນແລ້ວ ຢູ່ຫຼັງພູເດ້ນີ້ ກຳລັງຂຶ້ນມື້ເຊົ້ານີ້. ຂຶ້ນກັບໃຜ? ຂຶ້ນຄົນດຽວ. ອ້າວ ພານມອງເດ້ຊະ? ພານມອງບໍ່ໄດ້ຂຶ້ນ ວັນທີ 9 ລາວຂຶ້ນ. ໂອ້ ພານຮຽງກໍວັນທີ 9. ບາດນີ້ຊິໄດ້ພໍ້ກັນບໍ່ໄດ້ກັບພວກນະ? ພໍ້ກັນຫັ້ນແຫຼະ ນັດກັນຢູ່ເຊນວນ. ຈະຊິໄປຖືກ? ອ້າວ ໄປໄດ້ຊິບໍ່ຖືກ ຂ້ອຍຮູ້ໝົດ. ເຂົາເຈົ້າຊິຂຶ້ນເທິງຜູ້ໃດ? ຂຶ້ນໃສ ຂຶ້ນເທິງ? ຂຶ້ນໄປຢູ່ແຖວຂ້ອຍທັບໝູກັບອັນນ່າ ພານມອງ ແຖວພານມອງທັບໝູ. ແຖວຕຸງອີນບໍ່? ຈັກແຫຼະ ຂ້ອຍກໍບໍ່ຈັກ. ບໍ່ ນັດກັນກັບເພິ່ນແລ້ວ ເພິ່ນວ່າເພິ່ນຊິລົງເຊ ເພິ່ນວ່າ ເພາະວ່າມີແຕ່ທີມງານຜູ້ເຖົ້າໄປເດ້ ເຄີຍພໍ້ເດ້ ທີມງານອາວຸໂສ. ໂອ້ ບໍ່ມານຳບໍ່ແຫຼະ? ບໍ່ຈັກຊິໄປຕິຜູ້ດຽວ. ເອົາ ມານຳແມ້ ຊິຖ້າຢູ່ເທິງພູນີ້. ພຸ້ນນະ. ເອົາ ຂຶ້ນມາແຫຼະ ຂ້ອຍໂທຫາເຈົ້າຈົນເມື່ອຍ ເຈົ້າບໍ່ເຫັນບໍ່? ຈະໄດ້ ຂ້ອຍກຳລັງລົງມາຮອດ ມັນບໍ່ມີສັນຍານ. ເຈົ້າລົງ ມາຮອດເຮືອນບາງຢາ. ໂອ້ ລົງມາຮອດບາງຢານີ້. ເອີ. ອໍ ບໍ່ໄດ້ຢາກຂຶ້ນນຳບໍ່ແຫຼະ? ເວົ້າເລື່ອງຢາກໍຢາກັນແຫຼະ ເຮັດຈັ່ງໃດ? ຍ່າງມານະແມ້ ມາໃຫ້ເຂົາເຈົ້າສົ່ງຕີນພູນີ້ ເຮົາຊິຖ່າຍຢູ່ເທິງພູນີ້. ໂອ້ ຢ່າບໍ່ໄດ້ໄປນະ ຢ່າຊິຖ່າຍນຳພວກອັນນີ້ແຫຼະ. ໂອເຄ ໂອເຄ ຊັ້ນເຮົາເດີນທາງກ່ອນເດີ. ເອີ ໂອເຄ ຂອບໃຈຫຼາຍໆ. ໂຊກດີ ໂຊກດີ. ໂອ້ ພານເປົ້າເພິ່ນກຳລັງລົງມາແຕ່ພູທຸກຄົນເອີຍ ເພິ່ນວ່າຢາກຂຶ້ນນຳ ເຮົາໂທຫາເພິ່ນ ຫຼືວ່າຕິດຕໍ່ຫາເພິ່ນແຕ່ມື້ວານນີ້ ຕິດຕໍ່ໄປໃດກໍບໍ່ໄດ້ ບໍ່ຈັກວ່າເພິ່ນຂຶ້ນເທິງພູເຂົາ. ບາດນີ້ເພິ່ນກຳລັງລົງມາຮອດເຮືອນ ເພິ່ນວ່າຢາກຂຶ້ນນຳບ່າວສັນຍາ ເພິ່ນວ່າຂຶ້ນບໍ່ທັນແລ້ວ. ຄືວ່າຫັ້ນແຫຼະ ຄາດເຮົາຊິໄດ້ເດີນຄົນດຽວທຸກຄົນ ມື້ນີ້ເຮົາກໍຕ້ອງໄດ້ເດີນຄົນດຽວ ສູ້ຕໍ່ໄປ. ໄປຫາໃຄພໍ້ຢູ່ເທິງພູພຸ້ນແຫຼະ ຈັກຊິພໍ້ຈັກບໍ່ພໍ້ບໍ່ຮູ້ທຸກຄົນ ເພາະວ່າຄັນເພິ່ນປ່ຽນເສັ້ນທາງໃໝ່ນີ້ ເຮົາແທບຈະບໍ່ໄດ້ເຫັນເພິ່ນເລີຍນະ. ຮອດປາກຖ້ຳແລ້ວທຸກຄົນ. ອ້າວ ຂຶ້ນມາຮອດພີ້ແລ້ວທຸກຄົນ. ໂອ້ ມີແຮງ ມີແຮງເລີຍນະ. ຊິຍ່າງໄປເບິ່ງລົດເຮົາກ່ອນທຸກຄົນ. ລົດມໍໄຊເຮົານີ້ກໍຍັງຢູ່ຄືເກົ່າຢູ່. ໂອ້ຍ ທຸກຄົນເອີຍ ທາງພານແອເພິ່ນກວາດໃຫ້ ຢ້ານໄຟໄໝ້ລົດບ່າວສັນຍາ. ຈັ່ງໃດກໍຂອບມົກຂອບໃຈທາງພານແອເພິ່ນທຸກຄົນເອີຍ. ນີ້ ຄືເຮົາລັອກໄວ້ໃນນີ້ນີ້ແຕ່ດົນເຕີບແລ້ວເດ້ທຸກຄົນ. ບໍ່ແມ່ນດຽວນີ້ນະ ແຕ່ດອງພານຮຽງພຸ້ນ. ເຮົາໃສ່ກະແຈໄວ້ທຸກຄົນ. ຄືເຮົາຊິປ່ຽນລີນມື້ນີ້ທຸກຄົນ ແລ້ວກໍໃສ່ນ້ຳມັນ. ຫຼັງຈາກນັ້ນກໍຊິສະຕາດເບິ່ງວ່າມັນຊິຟືດແລ້ວຫຼືຍັງນະ. ໂອ້ ທຸກຄົນເອີຍ ບໍ່ຮູ້ວ່າຊິສະຕາດໄດ້ຫຼືບໍ່ນະ. ຝົນຕົກໃສ່ທຸກຄົນເອີຍ ແຕ່ດົນເຕີບລະ. ເບິ່ງ ລອງເບິ່ງກ່ອນຈັກບາດ. ໂອ້ ຝົນຕົກໃສ່ທຸກຄົນ ລຽບຮ້ອຍແລ້ວກໍບໍ່ຈັກ. ໂອ້ ຍັງໄດ້ຢູ່ທຸກຄົນ ມີແຕ່ເຮົາຊິປ່ຽນລີນເທົ່ານັ້ນນະ. ຊິປ່ຽນລີນຂຶ້ນກ່ອນທຸກຄົນ ປ່ຽນນ້ຳມັນເຄື່ອງນະ. ຊິໄລ່ຂຶ້ນເລີຍນ້ຳມັນເຄື່ອງນີ້ ເພາະວ່າເຮົາຊື້ນ້ຳມັນເຄື່ອງໃໝ່ຂຶ້ນມາ. ບໍ່ຮູ້ວ່າມັນຍັງຫຼາຍຫຼືມັນຍັງໜ້ອຍນະ. ໂອ້ ບໍ່ແມ່ນນ້ຳມັນເຄື່ອງໝົດບໍ່ນີ້? ໂອ້ ຍັງຢູ່. ເຮົາປ່ອຍຖິ້ມແບບນີ້ເລີຍທຸກຄົນເອີຍ. ໂອ້ ດຳແຮງອີ່ຫຼີ. ເ ຮົາຊິໃສ່ນ້ຳມັນເຄື່ອງໃໝ່ ຫຼັງຈາກນັ້ນຈັ່ງຊິໄດ້ເດີນທາງທຸກຄົນ. ບໍ່ມີຕຸກໃສ່ທຸກຄົນ ທີແລກວ່າຢາກເອົາໄວ້ຢູ່ນ້ຳມັນເຄື່ອງນີ້ ແຕ່ວ່າເຮົາບໍ່ມີຕຸກໃສ່ ກໍເລີຍວ່າປ່ອຍຖິ້ມເລີຍ ເຮຍສະເລີຍທຸກຄົນ. ເປົ່າເອົາ ລົດຈັກຄັນເຮົາປ່ຽນນ້ຳມັນເຄື່ອງດຸນີ້ ມັນກໍຊິບໍ່ຕາຍນະທຸກຄົນ ບ່າວສັນຍາຄິດວ່ານະ. ໃສ່ລີນໃໝ່ທຸກຄົນ ນີ້ ສີ່ທີເລີຍ. ເອົາ ໃສ່ໃຫ້ເພິ່ນໃໝ່ກ່ອນ ຢ້ານມັນນອກທຸກຄົນເອີຍ ກໍເລີຍວ່າປ່ຽນນ້ຳມັນເຄື່ອງ. ບັດນີ້ກໍຄືຊິໄດ້ເດີນທາງສະດວກສະບາຍແລ້ວທຸກຄົນ. ຮະ ມາແຕ່ໃສນີ້? ມາແຕ່ພຸ້ນແຫຼະ ມາແຕ່ທັບມັນພູຍໍພຸ້ນແຫຼະ. ໂອ້ ເຫັນບໍ່ເຄີຍພໍ້ຢູ່ພຸ້ນ? ເຫັນ. ເອົ້າ ຢູ່ໃສເດນີ້ ເຂົາເຈົ້າຢູ່? ເຂົາຢູ່ເຊນວນ. ຢູ່ເຊນວນ? ເອີ ເຂົາໄປເຊນວນ ໄປນອນຢູ່ເຊນວນ. ປາດໂທ້ ທຸກຄົນ ບ່າວສັນຍາຊິໄດ້ເດີນທາງນຳຫຼັງນີ້ກໍພໍແຮງແລ້ວ ຄັນເວົ້າວ່າຊັ້ນ. ລາວໄປເຫິງປານໃດພໍ່ຫະ? ໄປວານນີ້. ອໍ ລາວບໍ່ໄດ້ນອນຖຽງ? ບໍ່ນອນ ນອນແລ້ວກໍເຂົາກໍໄປ ບັດນີ້ເມື່ອຍຖ້າ ເຂົາວ່າ ເອົ້າ ໄປນອນຢູ່ພຸ້ນອີກ ເຂົາວ່າ. ເພິ່ນບໍ່ໄດ້ວ່າບໍ່ວ່າເຮົາຊິຂຶ້ນນຳຫຼັງມື້ນີ້? ເວົ້າວ່າຂຶ້ນສອງຄົນ ເຂົາເວົ້າ. ບໍ່ ຂຶ້ນຄົນດຽວ. ໂອ້ ອີຫຍັງອັນນີ້ຫັ້ນພໍ່ນີ້ຫະ? ຂຽດ ຂຽດລູກ. ຂຽດ. ເອີ ປໍ ເຕັມຂອງເລີຍ. ໃຊ້ອຶ່ງໄດ້ບໍ່ ໄດ້ບໍ່ອຶ່ງ? ບໍ່ ມັນບໍ່ໄດ້ຮ້ອງ. ບໍ່ໄດ້ຮ້ອງ. ມີແຕ່ຂຽດ ໄດ້ແຕ່ຂຽດ. ອໍ ທາງອີ່ພໍ່ເພິ່ນກໍມາແຕ່ທັບບ່ອນດຽວກັນພຸ້ນແຫຼະທຸກຄົນເອີຍ. ເອີ ເຮັດແລ້ວຖຽງເຈົ້າຫະ? ເອີ ບໍ່ ຍັງກຳລັງໃຫ້ຫຼານ ອັນນັ້ນປາດໄມ້ໃຫ້. ອໍ ຫຼານໄດ້ນອນຢູ່ຫັ້ນ. ຫຼານບໍ່ນອນຢູ່ຫັ້ນ? ເອີ ຫຼານເຂີຍຄົນໜອງຕະລົງ. ເອີ ຮູ້ແລ້ວ ຮູ້ແລ້ວ. ເອີ ໄປກ່ອນເດີພໍ່ເດີ. ຈ້າ ຈ້າ ຢູ່ດີມີແຮງ. ສຳເລັດທຸກຄົນເອີຍ ເດີນທາງກ່ອນບັດນີ້. ເຮົາຮູ້ອັນຈຸດມຸ່ງໝາຍຂອງອີ່ພໍ່ແລ້ວທຸກຄົນ ກໍຄືເຂົາເຈົ້າໄປຢູ່ເຊບັງນວນທຸກຄົນ. ເຂົາບອກມານຳພໍ່ໃຫຍ່ກະເຊົານະ ເພາະວ່າເພິ່ນໄດ້ເດີນທາງໄປແຕ່ມື້ວານນີ້ທຸກຄົນ. ເຮົາກໍຊິໄດ້ນຳຈາກນີ້ໄປຫາເຊນວນກໍສົມຄວນເຕີບທຸກຄົນເອີຍ. ໄປເບິ່ງນຳກັນຕາມຖະໜົນຫົນທາງ ກໍຄືເຮົາຊິໄດ້ຂຶ້ນຊັນຫຼຸບ ຊັນຫຼຸບຢູ່ຫັ້ນແຫຼະທຸກຄົນ ເພາະວ່າມັນເປັນພັກພູນະ. ໄປລຸຍເລີຍ. ຫົນທາງລົງພັກພູທຸກຄົນ ປ້ອຍ ຄັກອີ່ຫຼີບາດນີ້ ໝື່ນເປັນໝື່ນທຸກຄົນເອີຍ. ໂອ້ ເພື່ອເຮົາຊິຮອດນີ້ກໍສົມຄວນເຕີບທຸກຄົນເອີຍ. ຫົນທາງມັນຢາກໝື່ນແດ່ນະ ເພາະວ່າຝົນຕົກຢາມື້ວານນີ້ໂລດທຸກຄົນ ຕອນແລງໆ. ໂອ້ຍ ຄັກແລ້ວບາດນີ້ ລື່ນເປັນລື່ນທຸກຄົນ. ບັນຍາກາດດີໆ ທຸກຄົນເອີຍ ເຢັນ. ເຂົ້າມາຢູ່ດົງໃຫຍ່ປານໃດແຮງເຢັນທຸກຄົນ. ຄືເຮົານີ້ຈະໄດ້ເດີນທາງໄປເລື້ອຍໆ ທຸກຄົນ ເມື່ອຍໃນໃສກໍພັກຜ່ອນໝູ່ອັນ. ຄາດວ່າຈະໄດ້ຮອດເຊນວນນີ້ກະຄືຊິພຸ້ນແຫຼະທຸກຄົນ 2-3 ໂມງພຸ້ນແຫຼະ ຄິດວ່ານະ. ຫົນທາງກະບ່ອນດີກະດີ ບ່ອນບໍ່ດີກະຄືວ່າຫັ້ນແຫຼະທຸກຄົນ. ພັກໂຕນີ້ທຸກຄົນ ຈຸດທີ່ລຳບາກນະ ກະຄືບ່າວສັນຍາແກ່ຊີ້ນໝູມາກັບພານໃຫຍ່ຕອນນັ້ນທຸກຄົນ. ບ່າວສັນຍາຂຶ້ນໃນນີ້ ລົດບ່າວສັນຍາກະຄືວ່າແຫຼະທຸກຄົນ ມັນສູງເນາະ ມັນຫງາຍຫຼັງໄປພຸ້ນເລີຍທຸກຄົນ ກາງຄືນ. ບ່າວສັນຍາກໍບໍ່ໄດ້ຖືກ້ອງ ແລ້ວກໍບໍ່ໄດ້ຖ່າຍໃຫ້ FC ເບິ່ງ ພານໃຫຍ່ຖືອັນກ້ອງບ່າວສັນຍາມື້ນັ້ນນະ. ປາດໂທ້ ເພື່ອຊິຜ່ານມາໄດ້ຈົນພໍແຮງທຸກຄົນ ກໍຄືຄາບ່າວສັນຍາຈົນໝົດເລີຍນະ. ທໍ່ລົດມັນດາດນີ້ທຸກຄົນ ອະນຸຍາດແດ່ເດີ ນີ້ ເຫັນບໍ່ ກໍຄືແຜໝ່ອງນີ້ແຫຼະທຸກຄົນ ທີ່ເຮັດບ່າວສັນຍາຫັ້ນນະ. ບ່າວສັນຍາຍັງມາຄົນດຽວ ມັນບິດໄປໄດ້ກໍບໍ່ຂຶ້ນທຸກຄົນ ມັນຫງາຍຫຼັງເລີຍ ແມ່ນວ່າຕຶ້ມເລີຍແລ້ວນະ. ເອົ້າ ຈາກນີ້ໄປຫາອັນຖຽງນານ້ອຍກໍປະມານຍັງອີກຊົ່ວໂມງໜຶ່ງທຸກຄົນ ກໍຈະຮອດ. ຄັກແລ້ວບາດນີ້ ຄັກນຳບັນຍາກາດທຸກຄົນ ແລະສຽງນົກສຽງໜູນີ້ ໂອ້ຍ ເຮັດໃຫ້ຈັບໃຈບ່າວສັນຍານີ້ມ່ວນຊື່ນເລີຍທຸກຄົນ. ແບບມາໃນປ່າໃນເຂົານີ້ມັນສະຫວ່າງໄສວເລີຍທຸກຄົນ ໄດ້ຍິນສຽງນົກສຽງໜູນີ້ນະ. ໂອ້ຍ ຄັກທຸກຄົນ ບັນຍາກາດເປັນທຳມະຊາດດີ. ຕອນນີ້ບ່າວສັນຍາເດີນທາງມາຮອດຫ້ວຍລະຫາງແລ້ວທຸກຄົນ. ກໍຄືມື້ວານນີ້ເປັນຫຍັງຈັ່ງວ່າບ່າວສັນຍາບໍ່ຂຶ້ນ ບ່າວສັນຍາຢ້ານນ້ຳຫ້ວຍນີ້ແຫຼະທຸກຄົນ ເພາະວ່າມັນມາແຮງ ແລະມັນມາໄວເລີຍນະ. ທາງເທິງນີ້ມັນຈະເປັນສັນພູເລີຍທຸກຄົນ ຫຼັງຈາກຝົນຕົກລົງມາແລ້ວມັນຊິອູກລົງບາດດຽວ ນ້ຳຫ້ວຍນີ້ກໍຈະເຕັມຕຶງເລີຍ. ແຕ່ວ່າມາໃນມື້ນີ້ນ້ຳບໍ່ຫຼາຍ ຄັນມາມື້ວານນີ້ກໍປອດໄພທຸກຄົນ ແຕ່ວ່າບໍ່ຢາກແຂ່ງຝົນນະ. ໄປທຸກຄົນລຸຍຕໍ່ບາດນີ້ ເຮົາຊິຂຶ້ນພັກນີ້ກໍພໍແຮງແຫຼະ ມັນມື່ນ ເພາະວ່າຫ້ວຍລະຫາງນີ້ມັນຢາກຊັນທຸກຄົນ ທາງຂຶ້ນມັນຢາກຊັນກວ່າໝູ່ເລີຍນະ. ມາຮອດນີ້ແທບຈະໄປບໍ່ເປັນເລີຍທຸກຄົນເອີຍ ຕົ້ນໄມ້ຫັກຄາຫົນທາງເລີຍທຸກຄົນ ກໍຄືມັນລົ້ມລົງມາແຕ່ຕົ້ນໃຫຍ່ພຸ້ນນະ. ອັນນີ້ມັນເປັນໄມ້ຕາຍທຸກຄົນ ແລ້ວມັນລົ້ມມາທັບທາງ. ບາດນີ້ເຮົາຊິໄປແບບໃດ ແບບນີ້ ຊິຈົມລົດນີ້ກໍຈົມບໍ່ໄດ້ທຸກຄົນ ເພາະວ່າເຮົາມາຄົນດຽວ. ເອົາ ຫາວິທີກ່ອນບາດນີ້ ມີດພ້າກໍບໍ່ໄດ້ຖື. ໂອ້ຍ ຊິເຮັດຈັ່ງໃດບາດນີ້? ໂອ້ ມັນຊິໄປໄດ້ບາດນີ້. ເບິ່ງ ໄປໄດ້ຢູ່ບໍ່ວະ? ມີແຮງທຸກຄົນເອີຍ ບາດນີ້ວິດແຫຼະ ມີດພ້າກໍບໍ່ໄດ້ຖືທຸກຄົນ ຄັກອີ່ຫຼີຮອບນີ້ ໄປລຸຍທຸກຄົນເອີຍ. ຄັນເຮົາຖືພ້າມີດມານີ້ກະຍັງວ່າຊິໄດ້ພັນຫັ້ນພັນນີ້ ແຕ່ອັນນີ້ແທບຈະບໍ່ໄດ້ຖືຫຍັງເລີຍນະ. ໃກ້ຊິຮອດຖຽງນານ້ອຍແລ້ວທຸກຄົນ. ຕອນນີ້ກໍປະມານບ່າຍໂມງປາຍທຸກຄົນ. ເຮົາຊິໄດ້ແວະຖຽງນານ້ອຍກ່ອນນະ ໄປຫາອັນພັກຜ່ອນກິນເຂົ້າກ່ອນທຸກຄົນ. ຫຼັງຈາກນັ້ນເຮົາຈັ່ງຊິນຳເພິ່ນລົງເຊເລີຍ. ຮອດຖຽງນານ້ອຍແລ້ວທຸກຄົນເອີຍ ບາດນີ້. ຕອນນີ້ກໍບ່າຍໂມງປາຍທຸກຄົນ. ເຮົາມານີ້ປະມານວ່າຊົ່ວໂມງໜຶ່ງນະ ຊົ່ວໂມງໜຶ່ງ ຫຼືວ່າຊົ່ວໂມງປາຍໆນີ້ແຫຼະ. ບ່າວສັນຍາກໍຊິໄດ້ພັກຜ່ອນກ່ອນ. ໂອ້ ພັກຜ່ອນກິນເຂົ້າກິນນ້ຳ. ຫຼັງຈາກນັ້ນບ່າວສັນຍາຈັ່ງຊິໄດ້ເດີນທາງຕໍ່ທຸກຄົນ. ຮອດຖຽງເປັນທີ່ຮຽບຮ້ອຍແລ້ວບາດນີ້. ຊິໄດ້ພັກຜ່ອນກິນເຂົ້າກິນນ້ຳກ່ອນທຸກຄົນເອີຍ. ຄືເພິ່ນວ່າຫັ້ນແຫຼະ ກອງທັບມັນຕ້ອງເດີນດ້ວຍທ້ອງນີ້ແຫຼະ. ໂອ້ຍ ໂອ້ ຜັກກາດພັນຮຽງທຸກຄົນ. ປາດໂທ້ ງາມອີ່ຫຼີທຸກຄົນເອີຍ ຂຽວກຸ້ມເລີຍ. ໂອ້ ເຈົ້າຂອງເພິ່ນໄປສູ່ລູກຫາເມຍຍັງບໍ່ໄດ້ມາເທື່ອນະ. ເພິ່ນວ່າຊິຂຶ້ນວັນທີ 9 ທຸກຄົນ ແຕ່ວ່າບ່າວສັນຍາເດີນທາງກ່ອນ. ນ້ຳນີ້ແທບຈະກິນບໍ່ໄດ້ເລີຍໃດ໋ ກໍຄືໃບມົງໃບໄມ້ນີ້ມັນຫຼົ່ນລົງຫຼາຍທຸກຄົນ. ໂອ້ໂທ້ ຕ້ອງໄດ້ຕົ້ມ ຄັນບໍ່ຕົ້ມນີ້ເຈັບທ້ອງນະທຸກຄົນ ແບບນີ້.